ບໍ່? ສະບາຍດີ ສະບາຍດີພີ່ນ້ອງ ສະບາຍດີເນາະ ສະບາຍດີເບິດທຸກຄົນເນາະ ຜູ້ໃດເຂົ້າມາແລ້ວທັກທາຍສະບາຍດີກັນເນາະ. ໂອເຄ ກ່ອນຊິໄປເນື້ອໃນເນາະພີ່ນ້ອງ ເພາະວ່າມື້ນີ້ບຸນເພັງ ເອື້ອຍບຸນເພັງຢາກມາເວົ້າລົມໃຫ້ຟັງເນາະ ກ່ຽວກັບຄຳວ່າ ຢ່າເອົາແຮງຜັກດັນ ຫຼືວ່າຢ່າເອົາຄຳປ້ອຍດ່າຂອງຄົນອື່ນມາເປັນແຮງຜັກດັນເນາະ. ອັນນີ້ມື້ນີ້ເອື້ອຍບຸນເພັງມາໄລຟ໌ສົດຢູ່ເພຈເນາະ ໄລຟ໌ສົດຢູ່ໜ້າເພຈ ມັນກໍເລີຍຈະເຮັດໃຫ້ເຊີນແຊບໍ່ໄດ້ເນາະ. ຜູ້ໃດເຂົ້າມາກໍທັກທາຍສະບາຍດີກັນ ຜູ້ໃດຍັງບໍ່ທັນເຂົ້າມາກໍບໍ່ເປັນຫຍັງ ເພາະວ່າເອື້ອຍບຸນເພັງມັກໄລຟ໌ສົດຢູ່ໃນອັນເຟສບຸກ ຍ້ອນວ່າມັນສາມາດສົ່ງຕໍ່ໃຫ້ຄົນອື່ນໄດ້ເນາະ ມັນສາມາດຝາກໃຫ້ຄົນອື່ນກັບມາຍ້ອນຫຼັງ ກັບມາເບິ່ງຍ້ອນຫຼັງກໍໄດ້ເນາະ. ໂອເຄ ດຽວບຸນເພັງເວົ້າໃຫ້ຟັງເລີຍເນາະພີ່ນ້ອງ ເພາະວ່າໄປເວົ້າກໍຊິບໍ່ດົນດອກ ບໍ່ດົນດອກເນາະ ເພາະວ່າອ້າຍມາກ ຊັກເກີເບີດ ລາວກໍປັບປຸງລະບົບເນາະ ປັບປຸງລະບົບ. ກິນຄອຟຟີທຸກເຊົ້າເດີພີ່ນ້ອງເດີ. ບຸນເພັງນີ້ຄືເປັນຄໍກາເຟພັນແທ້ເນາະ ເປັນຄໍກາເຟພັນແທ້ ບໍ່ໄດ້ກິນບໍ່ແລ້ວ. ຄັນກິນຍິນຄອຟຟີແລ້ວໄປກິນໂຕອື່ນກໍບໍ່ແຊບພີ່ນ້ອງເນາະ ບໍ່ແຊບ. ກິນແລ້ວກໍສຸຂະພາບດີຂຶ້ນພ້ອມ ກິນແລ້ວກໍເຮັດໃຫ້ເຮົາສະໝອງໄຫຼພ້ອມ ກໍເລີຍມັກເນາະ ກໍເລີຍມັກກິນຍິນຄອຟຟີພີ່ນ້ອງ. ໂອເຄ ຢ່າເອົາຄຳປ້ອຍດ່າຂອງຄົນອື່ນມາເປັນແຮງຜັກດັນເນາະ. ອັນນີ້ບຸນເພັງຊິເວົ້າໃຫ້ຟັງແບບນີ້ ເປັນຫຍັງຈັ່ງວ່າຢ່າເອົາຄຳປ້ອຍດ່າຂອງຄົນອື່ນມາເປັນແຮງຜັກດັນ. ບາງຄົນບອກວ່າ ໃນສິ່ງທີ່ເຮົາເຮັດ ໃນສິ່ງທີ່ເຮົາເວົ້າ ປ້ອຍໝູ່ດ່າກໍບໍ່ເປັນຫຍັງ ເອົາມາເປັນແຮງຜັກດັນ ບໍ່ແມ່ນເນາະ. ຄວາມຈິງມັນບໍ່ແມ່ນ ມັນບໍ່ແມ່ນ. ການທີ່ເຮົາເອົາອັນຄຳປ້ອຍຄຳດ່າຂອງຄົນອື່ນຫັ້ນນະ ມາຝັງໃນໃຈຂອງເຮົານະ ມັນຈະເປັນການຄິດລົບເນາະ ມັນຈະເປັນການຄິດລົບ ມັນຈະເຮັດເກີດຂຶ້ນດ້ວຍຄວາມຄຽດແຄ້ນ ເກີດຂຶ້ນດ້ວຍຄວາມໃຈບໍ່ສະຫງົບເນາະ. ມັນຈະເຮັດໃຫ້ເຮົາເກີດມີຄວາມບໍ່ສະຫງົບໃນຈິດໃຈ ແລະ ມັນຈະເຮັດໃຫ້ມັນເກີດຄວາມວຸ່ນວາຍໃນໃຈ. ເວລາເຮົາເຮັດໄປໃນໄລຍະໃດໄລຍະໜຶ່ງເນາະ ຖ້າຫາກວ່າມັນຍັງບໍ່ປະສົບຜົນສຳເລັດ ຖ້າຫາກວ່າເຮົາພໍ້ບັນຫາເກີດຂຶ້ນ ເຮົາຈະບໍ່ໄດ້ມີຄວາມອົດທົນພຽງພໍ ເຮົາຈະຮູ້ສຶກວ່າເຮົາເປັນຄົນທີ່ບໍ່ມີຄ່າ ເຮົາຈະຮູ້ສຶກວ່າເຮົາເປັນຄົນທີ່ວ່າບໍ່ມີສັກກະຍະພາບ. ເວລານັ້ນແຫຼະ ເຮົາຈະໂທດຕົນເອງ ເຮົາຈະໂທດຕົນເອງ. ສະນັ້ນແຫຼະ ຢ່າໄປເອົາຄຳປ້ອຍດ່າ ຄຳນິນທາ ຄຳສຽດສີຂອງຄົນອື່ນມາເປັນແຮງຜັກດັນເດັດຂາດເນາະ. ເຈົ້າຈົ່ງຄິດວ່າ ການທີ່ເຂົາເຈົ້າ ໃນມຸມມອງຂອງຄົນສຳເລັດທີ່ເຂົາເຈົ້າເອົາມາສອນກັນຫັ້ນນະເນາະ ຂອງມະຫາເສດຖີທີ່ເຂົາເຈົ້າມາສອນກັນ ກໍຄືໝາຍຄວາມວ່າ ເຂົາເຈົ້າບໍ່ໄດ້ສົນໃຈຄຳຮ້າຍ ຄຳປ້ອຍ ຄຳດ່າຂອງຄົນອື່ນທີ່ບໍ່ໄດ້ເຮັດໃຫ້ເຂົາເຈົ້າໄປເຖິງເປົ້າໝາຍ. ສະນັ້ນແລ້ວ ເຂົາເຈົ້າຈະແນມວ່າ ອັນໃດຄືສິ່ງທີ່ເຂົາເຈົ້າເຮັດເພື່ອໃຫ້ໄປເຖິງເປົ້າໝາຍ ແລ້ວເຂົາເຮັດມີຄວາມສຸກ ເຂົາເຈົ້າຈະໂຟກັສຢູ່ບ່ອນນັ້ນ ເຂົາເຈົ້າຈະເອົາໂຕນັ້ນມາເປັນແຮງຜັກດັນ. ຍົກຕົວຢ່າງຄືເອື້ອຍບຸນເພັງເຂົ້າມາເຮັດອອນລາຍເນາະ ທຸ່ມເທ ແລ້ວກໍເຂົ້າມາຫຍາດເວລາວ່າງຈາກການເຮັດວຽກປະຈຳມາເຮັດໂຕນີ້ ກໍຄືເອື້ອຍບຸນເພັງຈະມີແຮງຜັກດັນຈາກລູກນະ ຈາກລູກ ຈາກຄອບຄົວນະເນາະ. ຄືເອື້ອຍບຸນເພັງຢູ່ກັບເຂົາແລ້ວເອື້ອຍບຸນເພັງມີຄວາມສຸກ ແລ້ວກໍຢາກເຫັນເຂົາມີຄວາມສຸກ ຢາກເຫັນເຂົາເຈົ້າມີສິ່ງທີ່ດີໆເຂົ້າມາໃນຊີວິດ. ນັ້ນຄືສິ່ງທີ່ເຮົາເຮັດແລະເຮົາມີຄວາມສຸກ. ເຮົາເຮັດທຸກວັນ ເຮົາທຸ່ມເທທຸກວັນ ແລະເຮົາຈະມີຄວາມສຸກ. ແຕ່ຖ້າຫາກວ່າເຮົາໄປເອົາຄຳນິນທາຂອງຄົນອື່ນ ຄຳປ້ອຍດ່າຂອງຄົນອື່ນ ວ່າເຮົາເປັນຄົນບໍ່ມີສັກກະຍະພາບບໍ່ ແບບນີ້ ແລະເຮົາໄປເອົາໂຕນັ້ນມາໂຟກັສ ເຮົາໂຕນັ້ນມາຝັງໃນໃຈເຮົາ ແລ້ວກໍຢາກເຮັດເພື່ອປະຊົດ ຢາກເຮັດເພື່ອພິສູດ ອັນນີ້ຄືບໍ່ດີເນາະ. ເອື້ອຍເພັງບອກໄວ້ເລີຍວ່າບໍ່ດີໂຕນີ້. ຖ້າຫາກເຮົາຄິດແນວນັ້ນ ຖືວ່າມັນຈະເຮັດໃຫ້ເຮົາເບິດໄຟໄວທີ່ສຸດເນາະ ມັນຈະເຮັດໃຫ້ເຮົາເບິດໄຟໄວທີ່ສຸດ. ສະນັ້ນ ສິ່ງດຽວທີ່ເອື້ອຍເພັງຢາກມາແບ່ງປັນໃນມື້ນີ້ກໍຄື ຢ່າຄິດວ່າເອົາຄຳປ້ອຍດ່າຂອງຄົນອື່ນນະມາເປັນແຮງຜັກດັນເດັດຂາດ ເພາະວ່າມັນບໍ່ໄດ້ຜັກດັນເຮົາໃດ໋. ຄຳປ້ອຍດ່າ ຄຳນິນທາ ຄຳສາບແຊ່ງ ອີ່ຫຍັງຕ່າງໆຂອງຄົນອື່ນນະ ມັນບໍ່ໄດ້ຜັກດັນເຮົາໃດ໋. ມັນມີແຕ່ຈະດຶງເຮົາຈ່ອງລົງເນາະ. ຖ້າເຮົາໄປໂຟກັສຫຼາຍປານໃດ ມັນແຮ່ງຈະດຶງເຮົາຈ່ອງລົງເທົ່ານັ້ນ. ສະນັ້ນ ສິ່ງທີ່ເຮົາຢາກໄປຕໍ່ ເຮົາຢາກຂ້າມຜ່ານຈຸດນັ້ນໃຫ້ໄດ້ ຈົ່ງຊອກຫາວ່າອັນໃດທີ່ເຮົາເຮັດແລ້ວມັນມີຄວາມສຸກເນາະ. ອັນໃດຄືສິ່ງທີ່ມັນເຮັດໃຫ້ເຮົາສາມາດມີແຮງຜັກດັນຢາກເຮັດ ຕໍ່ອີກນະ ຢາກເຮັດຕໍ່ອີກ. ແມ່ນຫຍັງຄືສິ່ງທີ່ເຮົາຢາກເຮັດ ເຮັດແລ້ວຢາກເຮັດອີກ ເພື່ອສິ່ງນັ້ນນະ ຄືບຸນເພັງຍົກຕົວຢ່າງຫັ້ນແຫຼະເນາະ. ບາງຄົນກໍເພື່ອພໍ່ແມ່ ຢາກເຫັນພໍ່ແມ່ມີຄວາມສຸກ ຢາກເຫັນພໍ່ແມ່ມີເງິນໃຊ້ ຢາກເຫັນພໍ່ແມ່ມີຖານະທີ່ດີໃນສັງຄົມ ຢາກເຫັນພໍ່ແມ່ມີຄວາມສຸກຫັ້ນແຫຼະ. ນັ້ນຄືສິ່ງທີ່ຜັກດັນໃຫ້ເຮົາເຮັດເນາະ ຄືສິ່ງທີ່ຜັກດັນໃຫ້ເຮົາເຮັດ. ຄືກັນກັບບອສແຕ່ລະທ່ານທີ່ເຂົ້າມາເນາະ ຍົກຕົວຢ່າງຄືບອສເດດຊີ້ເນາະ ລາວກໍມີແຮງຜັກດັນກັບລູກນະ ມີແຮງຜັກດັນຢາກສ້າງເນື້ອສ້າງໂຕກັບລູກເນາະ. ເພາະຫຍັງ? ເພາະວ່າເວລາໃດທີ່ວ່າຕົວເອງຍັງຢູ່ໃນຫ້ອງພັກຢູ່ ຄືລູກຍັງຕ້ອງການຢາກຢູ່ກັບພໍ່ກັບແມ່ ແຕ່ວ່າລູກຍັງບໍ່ໄດ້ອັນ ອີ່ຫຍັງ ຄືປະມານນີ້ແຫຼະ. ເອົາງ່າຍໆແຫຼະ ເວລາເຫັນລູກແລ້ວຈະມີແຮງຜັກດັນເກີດຂຶ້ນເນາະ ຈະມີແຮງຜັກດັນເກີດຂຶ້ນ ແລະຈະເຮັດໃຫ້ອັນສິ່ງທີ່ເຮົາເຮັດນະ ມັນບໍ່ຮູ້ສຶກ ບໍ່ຮູ້ອິດ ບໍ່ຮູ້ເມື່ອຍ ເມື່ອຍປານໃດເຮົາກໍຍັງສູ້ຕໍ່ ກໍຍ້ອນໂຕນີ້ແຫຼະເນາະພີ່ນ້ອງ. ຖ້າບາງຄົນບອກວ່າ ເອົາແຮງຜັກດັນ ເອົາແຮງປ້ອຍດ່າຂອງຄົນອື່ນ ເອົາແຮງອັນສຽດສີຈາກຄົນອື່ນມາເປັນແຮງຜັກດັນ ໂຕນີ້ຄືວ່າຖືວ່າເຈົ້າໂຟກັສຜິດບ່ອນເນາະ. ຢ່າປາກດັງເລີຍຕິວ່າ ເຈົ້າຄືວ່າເວົ້າດັງແທ້ ຄັນແມ່ນໄລຟ໌ສົດນີ້ຫະ. ລູກສາວມື້ໜ້າຊິເອົາມາໄລຟ໌ສົດນຳ ເວົ້າເກັ່ງໆ. ບັດວ່າແມ່ວ່າຊິເອົາມາໄລຟ໌ສົດນຳລະມິດປານໄວ້ປານຫຍັງເນາະ. ເປັນສາວແລ້ວເດ ຊິໄດ້ເອົາມາໄລຟ໌ສົດນຳຈັກມື້ ໃຊ້ສະບູອາໂລເວລາຈົນໜ້າໃສ. ມື້ໃດເຊົາໃຊ້ກໍແມ່ນໜ້າດຳ ໄປຫຼິ້ນຂີ້ຕົມຫຼາຍ ໄປຕາກແດດຫຼາຍ. ໂອເຄລະບໍ່? ບິດສຽງລົງຕື່ມລະບໍ່? ເນາະ ໂອເຄເນາະພີ່ນ້ອງ. ສະນັ້ນແລ້ວ ສຳລັບ Perfect Life ຂອງພວກເຮົາ ເຮົາເຂົ້າມາຢູ່ໃນຈຸດນີ້ກໍຄືຕ້ອງການທີ່ຈະສ້າງຜູ້ຄົນເນາະ ຕ້ອງການທີ່ຈະ ອັນຫຼັກໆທີ່ເຮົາເຮັດເນາະ ຄືເພງປຶ້ມໃຈທີ່ວ່າມີທີມງານ ມີທີມງານທີ່ເຂົາເຈົ້າອັນຮູ້ເດ້ ຍັງບໍ່ຜ່ອນຂຶ້ນມາອີກຢູ່. ເຊີນ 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 ເຊີນເຂົ້າມາພີ້. ໄລຟ໌ສົດ ອັນນັ້ນມັນກໍຮອດບໍ່ຫັ້ນລູກ 10 ຫັ້ນ ໂຕຄືແປໆ ຈະເຮັດໜາຫຼາຍໃດມັນບໍ່ພໍໃດ. ຄືໜາແທ້ອັນນັ້ນນະ. ບໍ່ ແຕ່ລະອັນຫັ້ນນະ ຢ່າເຮັດໜາຫຼາຍແມ່ວ່າ. ເອົາສາມອັນ ສີ່ອັນ ຄັນໂຕໃດມັນໃຫຍ່ ໂຕໃດມັນຍາວກໍອັນເອົາສີ່ ໂຕໃດມັນໜ້ອຍ ມັນອັນນັ້ນແດ່ກໍເອົາຫ້າ. ໃຫ້ສະເລ່ຍວ່າຄວາມໜາມັນປະມານດຽວ ປະມານກັນຫັ້ນນະ. ແລ້ວແຫຼະເຮັດອີກຫັ້ນ ໂຕຢູ່ກະສອບຫັ້ນ. ແລ້ວນີ້ພັກຜ່ອນກ່ອນກໍໄດ້ ແລ້ວຄ່ອຍມາເຮັດຕື່ມ. ງານໃບຕອງ ຄັນໃຫ້ແມ່ເຮັດທັງໝົດ ແມ່ເຮັດບໍ່ລອດໃດ. ຈັກແມ່ນຮອດໃສແຫຼະເນາະ ມີແຕ່ສັບສົນຫຼາຍກັບອັນລູກເວົ້າ ເວົ້າຕັດຄວາມເລີຍບໍ່ຈື່. ຕອນແລກຊື້ອັນນັ້ນກະທິເຮົາໄດ້ເດີ ຊິເຮັດເຂົ້າຕົ້ມ. ເຂົ້າຕົ້ມອີສັງ? ຕົ້ມອັນນີ້ ແລ້ວກໍຊື້ໝາກກ້ວຍ. ໂອ້ຍ ມີແຕ່ເມນູ. ເມນູແມ່ອອກຂອດ. ໂອເຄ ໂອເຄເນາະພີ່ນ້ອງ. ມາເວົ້າ ມາຮູ້ຈັກກັບເຂົາ ກັບໂຕນີ້ເຮົາ ເພາະວ່າອັນບຸນເພັງໃຫ້ອັນລູກໆມາຊ່ວຍໃນການເຮັດອັນນັ້ນເນາະ ດຽວຊິໃຫ້ເບິ່ງ ກໍເລີຍສຽງສະໜັ່ນຢູ່. ເບິ່ງທາງໃດລະນີ້ ເຫັນບໍ່ ເດ້ ສຽງສະໜັ່ນຢູ່ ໄດ້ເວົ້າໄດ້ລົມນຳພວກເພິ່ນນະເນາະ ເຫັນບໍ່ ງານໃບຕອງເນາະ ງານໃບຕອງພວກເພິ່ນເຮັດເດ້ ອັນນີ້ ຜູ້ຜົມຫຍິງໆນັ້ນແຫຼະເວົ້າດັງກວ່າໝູ່. ໄດ້ໄໝ? ແຕ່ກໍເປັນວຽກເປັນງານໄດ໋ເນາະ ແຕ່ກໍເປັນວຽກເປັນງານໄດ໋ ລູກສາວຂ້ອຍ. ຄັນບໍ່ມີພວກເພິ່ນ ເຮົາກໍບໍ່ມີແຮງຜັກດັນໃນການທີ່ຈະເຮັດນັ້ນແຫຼະພີ່ນ້ອງ. ອັນນີ້ແຫຼະຄືສິ່ງທີ່ບຸນເພັງຢາກບອກວ່າ ເຮົາຈົ່ງຊອກຫາແຮງຜັກດັນທີ່ແທ້ຈິງນະ ເອົາມາໄວ້ໃນຫົວໃຈຂອງເຮົານີ້ເນາະ ເພື່ອເປັນການສືບຕໍ່ ເພື່ອເປັນການສ້າງແຮງບັນດານໃຈໃຫ້ຕົວເອງແທ້ໆເນາະ. ເພາະວ່າຖ້າເຮົາໄປໂຟກັສໃນສິ່ງທີ່ເຮົາຖືກເຍີ້ຍຢັນຈາກສັງຄົມ ຖ້າຫາກວ່າເຮົາໄປໂຟກັສໃນສິ່ງທີ່ຄົນອື່ນໃຫ້ຄ່າມາຫັ້ນນະ ມັນຈະເຮັດໃຫ້ເຮົານີ້ເບິດໄຟໄວ ເບິດໄຟແລ້ວກໍບໍ່ຢາກລຸກຕໍ່. ບາງຄັ້ງບາງຄົນນະ ບາງຄັ້ງບາງຄົນກໍຍອມແພ້ຕໍ່ໂຊກຊະຕາໄປເລີຍ. ອັນນີ້ມັນເປັນສິ່ງທີ່ເຮົາບໍ່ໄດ້ຮູ້ຈັກຕົວຕົນແທ້ໆ. ສະນັ້ນເຮົາຈົ່ງຮູ້ຈັກວ່າ ອີ່ຫຍັງຄືສິ່ງທີ່ເຮົາຄວນຈະໂຟກັສ ອີ່ຫຍັງຄືສິ່ງທີ່ເຮົາຄວນຈະໄປຕໍ່ໃຫ້ມັນໄດ້ເນາະ. ສະນັ້ນ ສຳລັບຢູ່ Perfect Life ເອື້ອຍເພັງມັກຢ່າງໜຶ່ງ ເມື່ອກີ້ນີ້ວ່າຈະເວົ້າໃຫ້ຟັງເນາະ ເພາະວ່າມັນຈະມີທີມງານຂອງເຮົາທີ່ເຂົາເຈົ້າຕື່ນຮູ້ຈາກການເຂົ້າຮ່ວມປະຊຸມຫຼາຍຄົນເນາະ ຈາກການເຂົ້າຮຽນຮູ້ໃນຫ້ອງຮຽນ. ຢ່າງໜ້ອຍເຂົາເຈົ້າ ເຮົາບໍ່ຮູ້ດອກວ່າເຂົາເຈົ້າຈະເຮັດນຳເຮົາບໍ່ ແຕ່ສິ່ງ ຄືເຮົາບໍ່ແມ່ນວ່າບໍ່ຮູ້ເນາະ ເຮົາບໍ່ໄດ້ໂຟກັສວ່າເຂົາເຈົ້າຈະເຮັດກັບເຮົາຫຼືບໍ່ເຮັດນະ ແຕ່ສິ່ງສຳຄັນຄືເຮົາຕ້ອງການຢາກໃຫ້ເຂົາເຈົ້າຕື່ນຮູ້ວ່າ ອີ່ຫຍັງຄືສິ່ງທີ່ເຂົາເຈົ້າຕ້ອງການແທ້ໆ ອີ່ຫຍັງຄືສິ່ງທີ່ເຂົາເຈົ້າຄວນຈະໂຟກັສແທ້ໆເນາະ. ສະນັ້ນໃນ Perfect Life ຂອງພວກເຮົາທຸກໆຄັ້ງທີ່ວ່າເຮົາຂັດເກົາຜູ້ຄົນເນາະ ເຮົາຈະບໍ່ໄດ້ເວົ້າເລື່ອງການລົງທຶນເປັນຫຼັກ ແຕ່ເຮົາຈະເວົ້າເລື່ອງໃຈ ເລື່ອງວິທີການປ່ຽນຄວາມຄິດຂອງເຂົາເຈົ້າໃຫ້ມັນໄດ້ກ່ອນນະ. ຕົວນີ້ຄືສິ່ງທີ່ທີມງານເຮົາເຮັດ ຄືສິ່ງທີ່ CEO ເຮົາເນາະ ນຳພາໃນການເຮັດຕົວນີ້ ແລ້ວມັນຈຶ່ງຈະເຮັດໃຫ້ແບບວ່າມັນຈະມີບຸກຄົນທີ່ເຂົາເຈົ້າໄດ້ຮັບເນາະ ໄດ້ຮັບຜົນປະໂຫຍດ ໄດ້ຮັບຄວາມຄິດ ໄດ້ຮັບອີ່ຫຍັງເຂົາເຈົ້າເອີ້ນ ໄດ້ຮັບປັນຍາອັນໃໝ່ໆເນາະ ໄດ້ຮັບຄວາມຄິດ ໄດ້ຮັບປັນຍາອັນໃໝ່ໆ ແລ້ວກໍເລີຍເຮັດໃຫ້ທີມງານຂອງເຂົາເຈົ້າຮູ້ ແບບຕື່ນຮູ້ ຕື່ນຮູ້ເນາະ ຕື່ນຮູ້ແລ້ວກໍເອົາໄປອາແດັບໃຊ້ໃນຊີວິດຈິງຂອງເຂົາເຈົ້າເນາະ ຕື່ນຮູ້ແລ້ວກໍເອົາໄປອາແດັບໃຊ້ໃນຊີວິດຈິງຂອງເຂົາເຈົ້າໃຫ້ເກີດປະໂຫຍດເນາະ. ອັນນີ້ຄືສິ່ງທີ່ເອື້ອຍບຸນເພັງຢາກມາບອກຕໍ່. ເອົ້າ ແມ່ນແມງອັນນີ້ມາແຕ່ໃສເນາະ ຄືສິ່ງທີ່ເອື້ອຍບຸນເພັງຢາກມາບອກຕໍ່ເບິດສູ່ຄູ່ສູ່ຄົນເນາະພີ່ນ້ອງ. ສະນັ້ນແລ້ວ ໃນ Perfect Life ຂອງພວກເຮົາ ເຮົາເຂົ້າມາໃນການສ້າງເນື້ອສ້າງຕົວ ໃນການສ້າງທັບສ້າງທີມ ເຮົາກໍຈະມີສິນຄ້າເພື່ອຮອງຮັບໃຫ້ທີມງານມາ ມີສິນຄ້າຮອງຮັບໃຫ້ກັບຕົວແທນແຕ່ລະທ່ານທີ່ເຂົ້າມາ ເພື່ອເຮັດໃຫ້ຕົວເອງສາມາດມີລາຍຮັບໃນຊ່ວງໄລຍະການສ້າງເນື້ອສ້າງຕົວ ເພື່ອໃຫ້ກາຍເປັນເຈົ້າຂອງສິນຄ້າ ເພື່ອໃຫ້ກາຍເປັນເຈົ້າຂອງແບຣນເນາະ. ມັນຈະມີຢູ່ສິນຄ້າຂອງເຮົາເຈັດໂຕນະ ມີຢູ່ເຈັດໂຕ ເຈັດໂຕ. ໂຕທີໜຶ່ງກໍຄືເປັນໂຕກາເຟນີ້ແຫຼະເນາະພີ່ນ້ອງເນາະ ເປັນໂຕກາເຟທີ່ເອື້ອຍບຸນເພັງມັກຫຼາຍ ມັກຫຼາຍແລ້ວກໍມັກແຮງພ້ອມເນາະ ເປັນໂຕກາເຟຍິນຍິນຄອຟຟີ ເປັນໂຕກາເຟຍິນຍິນຄອຟຟີ ພໍກິນດີແລ້ວບອກຕໍ່ ເອື້ອຍບຸນເພັງມັກ ເພາະວ່າໂຕນີ້ມັນຈະມີສານສະກັດຫຼາຍໂຕເນາະ 32 ຊະນິດໂຕເນາະ 32 ຊະນິດຢູ່ໃນນີ້ ຄືມັນຊ່ວຍເຮັດໃຫ້ສຸຂະພາບ ແລະ ຮ່າງກາຍເນາະ ມັນຮູ້ສຶກກະປີ້ກະເປົາ ມັນແອັກທີບຂຶ້ນຫຼາຍເນາະ ມັນແອັກທີບຂຶ້ນຫຼາຍ. ສະນັ້ນ ເຮົາເຂົ້າມາໃນຈຸດນີ້ ຄັນຜູ້ໃດມີບັນຫາເລື່ອງສຸຂະພາບເນາະ ໃຫ້ເອົາຍິນຍິນຄອຟຟີໄປລອງເບິ່ງ ເອົາຍິນຍິນຄອຟຟີໄປຊີມເບິ່ງພີ່ນ້ອງ ເພາະວ່າຍິນຍິນຄອຟຟີນີ້ມັນຈະຊ່ວຍຟື້ນຟູສະມັດຕະພາບທາງເພດ ຊ່ວຍຟື້ນຟູລະບົບຮ່າງກາຍຂອງເຮົາເນາະ ແລ້ວກໍຊ່ວຍປັບປຸງຟື້ນຟູລະບົບພາຍໃນຂອງເພດຍິງເພດຊາຍ ແລ້ວກໍຍັງເຮັດໃຫ້ສານຮັກ ສານຄວາມຮັກ ສານຄວາມສຳພັນໃນຄອບຄົວຫຼາຍຂຶ້ນຕື່ມອີກເນາະ. ສຳລັບຍິນຍິນຄອຟຟີ ຫຼາຍສິ່ງຫຼາຍໂຕຢູ່ໃນນີ້ ບຸນເພັງເວົ້ານຳບໍ່ເບິດເນາະ ແຕ່ວ່າບໍ່ເປັນຫຍັງແລ້ວ ມື້ໜ້າໃຫ້ຕິດຕາມໄລຟ໌ຂອງເອື້ອຍບຸນເພັງໄວ້ເນາະ. ບາງຄັ້ງເອື້ອຍບຸນເພັງຈະເຮັດເປັນຄລິບວິດີໂອ ບາງຄັ້ງເອື້ອຍບຸນເພັງຈະມາໄລຟ໌ສົດໃຫ້ຟັງເນາະ ວ່າແຕ່ລະໂຕມັນມີອີ່ຫຍັງແດ່ນະພີ່ນ້ອງ. ວ່າສານສະກັດແຕ່ລະໂຕມັນຈະມີຫຼາຍ ຢູ່ໃນຍິນຍິນຄອຟຟີນີ້ມັນມີຮອດ 32 ຊະນິດເນາະ. ມັນມີຮອດ 32 ຊະນິດ ສະນັ້ນແລ້ວເອື້ອຍບຸນເພັງຈະເວົ້າເອົາສະເພາະບາງໂຕເອື້ອຍເພັງກໍເວົ້າໃຫ້ຟັງຊ້ຳໆ ຢ້ານພວກທ່ານຫຼົງເນາະ. ແຕ່ວ່າບາງໂຕເອື້ອຍບຸນເພັງກໍຈະ ດຽວຕໍ່ໄປ ໂຕຕໍ່ໄປເນາະ ໂຕຕໍ່ໄປຄືເອົາສະເພາະໂຕຫຼັກໆເນາະ ທີ່ມັນປັງຢູ່ໃນ ສປປ ລາວເຮົານີ້ແຫຼະ ມາເວົ້າໃຫ້ຟັງເນາະພີ່ນ້ອງເນາະ. ໂຕຕໍ່ໄປກໍຄືສະບູອາໂລເວລາເນາະ ສະບູອາໂລເວລາເປັນສະບູ ຜະລິດຈາກຫວາດຫາງແຂ້ເນາະ ສານສະກັດຂອງໝາກຂາມປ້ອມປະສົມຢູ່ໃນນີ້ເນາະ ແລ້ວກໍມີວິຕາມິນອີ ວິຕາມິນຊີ ໃສ່ກູຕາໜ້ອຍໜຶ່ງເນາະ ເພື່ອເຮັດໃຫ້ໃບໜ້າຂອງເຮົາກະຈ່າງໃສຂຶ້ນ ເພາະວ່າສານສະກັດຈາກໝາກຂາມປ້ອມນີ້ ມັນກໍເປັນໂຕທີ່ຊ່ວຍເຮັດໃຫ້ໃບໜ້າກະຈ່າງໃສຂຶ້ນເທື່ອລະໜ້ອຍຢ່າງເປັນທຳມະຊາດຄືກັນແຫຼະພີ່ນ້ອງ. ສະນັ້ນນະ ຢູ່ໃນນີ້ຍັງມີວິຕາມິນຊີສູງ ເພາະວ່າຫຍັງ? ເພາະວ່າວິຕາມິນຊີຈະຊ່ວຍເຮັດໃຫ້ໂຄງສ້າງຂອງໃບໜ້າຂອງພວກເຮົານີ້ນະ ມັນແຂງແຮງຂຶ້ນເນາະ ບໍ່ແພ້ງ່າຍ ບໍ່ໄວຕໍ່ແສງແດດ. ນີ້ຄືສິ່ງທີ່ ຍິນຍິນຄອຟ ເອີຍ ແນ່ ເຫັນບໍ່? ອິນກັບຍິນຍິນຄອຟຟີແຮງ. ອັນນີ້ຄືສິ່ງທີ່ເພີເຟັກໄລຟ໌ມອບໃຫ້ເນາະ ຄືເປັນ ທຸກຢ່າງມັນຕ້ອງເປັນແບບທຳມະຊາດນະ ເອົາທຳມະຊາດບຳບັດເນາະພີ່ນ້ອງ. ສະນັ້ນແລ້ວ ອັນໃດກໍຕາມທີ່ເຮົາຜະລິດຂຶ້ນມາ ຄືຈະບໍ່ແມ່ນໂຕທີ່ມັນຂາດຂັ້ນ ຄືບໍ່ແມ່ນໂຕທີ່ມັນເປັນໂຕປ່ຽນແປງໂດຍທີ່ ຫຍັງເຂົາເຈົ້າເອີ້ນ ປ່ຽນແປງຈາກສິ່ງທີ່ບໍ່ແມ່ນເຮົາຫັ້ນນະ. ຄືວ່າທາແລ້ວສະບູນີ້ກໍຂາວຈັ້ວະແບບຜີຈີນເລີຍ ບັດນີ້ກໍບໍ່ແມ່ນເນາະພີ່ນ້ອງ ກໍບໍ່ແມ່ນແບບນັ້ນອີກເນາະ. ມັນກໍຄ່ອຍໆປັບໄປ ປັບໄປຈົນສະພາບຜິວໜ້າຂອງເຮົາເນາະ ມັນກະຈ່າງໃສແບບເປັນທຳມະຊາດ. ນອກຈາກນັ້ນຍັງມີບອດີສະຄັບ ບອດີສະຄັບເປັນໂຕຊ່ວຍໃນການຂັດເຊວຜິວເກົ່າໃຫ້ຫຼຸດລອກອອກ ແລ້ວກະສ້າງເຊວຜິວໃໝ່ໃຫ້ເພີ່ມຂຶ້ນມາ ແລະກະແຂງແຮງກວ່າເກົ່າເນາະພີ່ນ້ອງເນາະ. ສຳລັບໂຕນີ້ມັນຈະເຮັດໃຫ້ຜິວນຽນນຸ້ມເນາະ ນຽນນຸ້ມ ແລະຊຸ່ມຊື່ນຕະຫຼອດເວລາ. ຄັນຍ້ອນວ່າໃຊ້ໂຕນີ້ນະ ລະດູໜາວ ສ່ວນຫຼາຍລະດູໜາວນີ້ແມ່ນເປັນລະດູທີ່ ສ່ວນຫຼາຍລະດູໜາວເນາະ ເປັນລະດູທີ່ເຮັດໃຫ້ຜິວແຫ້ງແຕກ ຮັກສາຍາກເນາະ. ແຕ່ວ່າເວລາມາໃຊ້ສິນຄ້າເພີເຟັກໄລຟ໌ນີ້ ຜິວເຮົາຮັກສາບໍ່ໄດ້ຍາກ ບໍ່ມັກແຕກ ບໍ່ມັກແຫ້ງ ເພາະວ່າບຸນແພງຊ່ວງອາກາດເຢັນໆ ຊ່ວງຫວ່າງໜຶ່ງນີ້ ຄືມັນຈະມີລົມແດ່ໜ້ອຍໜຶ່ງນະເນາະ. ເວລາເຮົາມາໃຊ້ອັນສອງໂຕນີ້ຄູ່ກັນ ຊື້ໃຊ້ສະບູອາໂລເວລາ ບຸນແພງຈະໃຊ້ເບິດເທິງກະໂຕເລີຍໄດ໋ເນາະ ຈະໃຊ້ເບິດເທິງກະໂຕເລີຍ ແລ້ວກໍເອົາໂຕນີ້ມາຂັດ ເພາະວ່າໂຕນີ້ມັນຂັດໄດ້ທັງຜິວໜ້າ ແລະ ຜິວກາຍເນາະ. ເອົາໂຕນີ້ມາຂັດ ແລ້ວມັນຈະເຮັດໃຫ້ຜິວຂອງເຮົານະນຸ້ມຊຸ່ມຊື່ນເນາະ ນຸ້ມຊຸ່ມຊື່ນແບບຄືຜິວອົມນ້ຳນະພີ່ນ້ອງ ມັນເປັນຄືຜິວອົມນ້ຳນະເນາະ. ເພາະວ່າປົກກະຕິບຸນແພງຈະເປັນຄົນຜິວຫຍາບມາຕັ້ງແຕ່ໃດ ຍ້ອນຫຍັງ? ຍ້ອນວ່າເຮົາເຄີຍແພ້ຝຸ່ນລະອອງ ແພ້ອາກາດ ແພ້ຝົນໃໝ່ກໍຍັງແພ້ ຝົນຕົກໃໝ່ກໍຍັງແພ້ນະ ບຸນແພງຫັ້ນເນາະ. ເປັນຄົນ ຜູ້ເຖົ້າເພິ່ນເອີ້ນອີ່ຫຍັງກໍ ຄີງຫວານບໍ? ເປັນຄົນຄີງຫວານເນາະ ເປັນຄົນຄີງຫວານ ແລ້ວມັນເຮັດໃຫ້ແພ້ງ່າຍນະ. ເມື່ອກ່ອນມັນຊິເປັນແບບນັ້ນ ແຂ້ງຂານີ້ລາຍເບິດເລີຍພີ່ນ້ອງເນາະ ເປັນຕຸ່ມຮອຍກະໂປດກະໂປ ບໍ່ວ່າແຕ່ແຂ້ງຂາ ແລະ ໜ້າຕານີ້ຄືກັນ ເປັນຕຸ່ມຄັນເນາະ ເປັນຕຸ່ມຄັນ ແລ້ວກໍເປັນຮອຍປູດຮອຍເປົ່າເນາະ ເປັນຮອຍປູດຮອຍເປົ່າ ແລ້ວມັນກໍເຮັດໃຫ້ເຮົາບໍ່ໝັ້ນໃຈນະ ໄປທາງໃດກໍບໍ່ມີຄວາມໝັ້ນໃຈເນາະພີ່ນ້ອງ. ແຕ່ຂ້າມາໃຊ້ໂຕນີ້ ສະບູໂຕນີ້ ສະບູກັບໂຕນີ້ເນາະ ຂັດຮ່ວມກັນເນາະ. ແລ້ວທີ່ສຳຄັນ ບຸນເພັງໃຊ້ເນາະ ທີ່ຈິງມັນຈະມີອີກໂຕໜຶ່ງທີ່ວ່າເຮົາໃຊ້ຄູ່ກັນ ເປັນເຊັດໃຫຍ່ນະ ເປັນເຊັດໃຫຍ່ ມັນຈະມີຢູ່ສີ່ຢ່າງເນາະ ຄືອັນນີ້ ຍິນຍິນຄອຟຟີ ມັນງາມຈາກພາຍໃນສູ່ພາຍນອກພີ່ນ້ອງ ສູ່ພາຍນອກພີ່ນ້ອງ ເພາະວ່າເຮົາກິນລົງໄປເນາະ ມັນຈະຟື້ນຟູທາງໃນ ມັນຈະປັບສົມດຸນທາງໃນເຮົາ ແລ້ວກໍມັນກໍຈະເຮັດໃຫ້ຜິວພັນຜ່ອງໃສຂຶ້ນ ຍ້ອນວ່າມັນມີຄໍລາເຈນຢູ່ໃນນີ້. ແລ້ວກໍໂຕບອດີສະຄັບ ເປັນໂຕທີ່ຊ່ວຍຂັດເຊວຜິວເກົ່າໃຫ້ຫຼຸດອອກ ແລ້ວກໍສ້າງເຊວຜິວໃໝ່ຂຶ້ນມາໃຫ້ມັນແຂງແຮງກວ່າເກົ່າເນາະ ໃຫ້ມັນສາມາດປ້ອງກັນເຮົາຈາກແສງແດດ ບໍ່ໄວຕໍ່ແສງແດດໄດ້ງ່າຍ ໄດ້. ແລ້ວກໍໂຕອາໂລເວລາ ເປັນໂຕທີ່ຊ່ວຍເຮັດໃຫ້ຜິວພັນເດັ່ງດຶງໃບໜ້າເດັ່ງຂຶ້ນເນາະ ຟູຂຶ້ນເນາະ. ອັນນີ້ຄືມັນເປັນອັນສິ່ງທີ່ຕອບໂຈດໃຫ້ກັບສາວໄວອາຍຸ 30 ບວກຂຶ້ນໄປເນາະ 30 ບວກຂຶ້ນໄປ. ສຳລັບລາຍນີ້ ອຸບຸນເພັງຊິຝາກໄວ້ພຽງແຕ່ສ່ຳນີ້. ຍັງມີໂຕນ້ຳຫອມຫວາ? ຂໍອະນຸຍາດເວົ້າອີກຕື່ມ. ໂຕນ້ຳຫອມເນາະ ເປັນນ້ຳຫອມແບບກິ່ນພຣີມຽມທີ່ສຸດພີ່ນ້ອງ ກິ່ນຄຸນໜູ. ກິ່ນນ້ຳຫອມເຮົາຂອງເພີເຟັກໄລຟ໌ ເຮົາກໍມີກິ່ນດຽວນີ້ລະ. ເອີຍ ບໍ່ແມ່ນມີກິ່ນດຽວແໝ ມີໂຕດຽວນີ້ລະ ມີໂຕດຽວນີ້ແຫຼະເນາະ. ບໍ່ມີກິ່ນຜູ້ຍິງ ບໍ່ມີກິ່ນຜູ້ຊາຍ ແຕ່ວ່າເວລາເອົາໄປໃສ່ໃນຂວດດຽວນີ້ ຜູ້ຊາຍໃສ່ກໍກິ່ນໜຶ່ງ ຜູ້ຍິງໃສ່ກໍກິ່ນໜຶ່ງ ຜູ້ໃດໃສ່ກໍກິ່ນໜຶ່ງ ລູກໃສ່ກໍກິ່ນໜຶ່ງ ຜົວໃສ່ກໍກິ່ນໜຶ່ງ ລູກຍິງໃສ່ກໍກິ່ນໜຶ່ງ ລູກຊາຍໃສ່ກໍກິ່ນໜຶ່ງ ມັນຄົນລະກິ່ນ ໄດ້ອອກມາຄົນລະກິ່ນແນ່ນອນ ໂຕນີ້ບໍ່ຕ້ອງຫ່ວງພີ່ນ້ອງ. ອັນນີ້ຄືນ້ຳຫອມທີ່ຜະລິດຈາກຄໍໂລໂມນຂອງພືດເນາະພີ່ນ້ອງເນາະ. ໂອເຄ ສຳລັບລາຍນີ້ຝາກໄວ້ພຽງແຕ່ສ່ຳນີ້. ລິບສະຕິກກໍມື້ໜ້າຈັ່ງເວົ້າກໍໄດ້ຕິເນາະ. ເນາະ ເອົາໄວ້ມື້ໜ້າຈັ່ງຊິມາເວົ້າໃຫ້ຟັງຕື່ມ. ທ້າຍທີ່ສຸດ ທ້າຍສຸດ ທ້າຍສຸດເນາະ ກໍຄືໂປຣຕ້ອນຮັບປີໃໝ່ພີ່ນ້ອງ ໂປຣຕ້ອນຮັບປີໃໝ່. ໂປຣນີ້ແມ່ນເຮົາບໍ່ໄດ້ແຈກບໍ່ໄດ້ແຖມ ແຕ່ເຮົາໃຫ້ໂປຣສຳລັບທຸກໆຄົນທີ່ສາມາດເຂົ້າມາຊື້ສິນຄ້າຂອງພວກເຮົາໃນລາຄາຕົວແທນຈຳໜ່າຍເນາະ. ຕົວຢ່າງ ຍິນຍິນຄອຟຟີນີ້ ເຮົາຂາຍປົກກະຕິ ລາຄາຂາຍທົ່ວໄປນະ ລາຄາຂາຍທົ່ວໄປກໍຄືຢູ່ທີ່ 550 ບາດເນາະ 550 ບາດ. ແຕ່ວ່າເວລາເຮົາມາຊື້ລາຄາຕົວແທນຈະໄດ້ຢູ່ທີ່ 380 ບາດຈ້າ. ເນາະ ຜູ້ໃດສົນໃຈກໍທັກທາຍເຂົ້າມາເລີຍຈ້າ. ເນາະ ອັນນີ້ລິບສະຕິກນີ້ຄື 390 ບາດ 399 ບາດນະ ເນາະ 399 ບາດ. ແຕ່ຖ້າຫາກເຮົາມາຊື້ໃນລາຄາຕົວແທນ ເຮົາຈະໄດ້ລາຄາຢູ່ທີ່ 300 ເທົ່າໃດ? ຮະ? ເບິ່ງໃຫ້ແດ່ ບໍ່ຈື່. 310 310 310. ນ້ຳຫອມ ນ້ຳຫອມນີ້ 750 ບາດ ແມ່ນບໍ່? ນ້ຳຫອມ 790 ຈ້າ. ນ້ຳຫອມນີ້ແມ່ນ 790 ບາດເດີເນາະ. ນ້ຳຫອມນີ້ປົກກະຕິເຮົາຂາຍ 790 ບາດ ແຕ່ວ່າເຈົ້າຊື້ໃນມື້ນີ້ເນາະ ໃນຊ່ວງໂປຣປີໃໝ່ນີ້ນະເນາະ ນັບຕັ້ງແຕ່ເຫັນໄລຟ໌ເອື້ອຍບຸນເພັງນີ້ໄປຈົນຮອດວັນທີ 30 ເດືອນ 12 ເນາະພີ່ນ້ອງ ເຈົ້າຊື້ໃນລາຄາປົກກະຕິເຮົາຂາຍ ລາຄາປົກກະຕິທີ່ເຮົາຂາຍແມ່ນ 790 ບາດ ແຕ່ວ່າເຈົ້າຊື້ໃນຊ່ວງນີ້ເຈົ້າຈະໄດ້ລາຄາຢູ່ 560 500 ເທົ່າໃດ 65 ບາດ. ໂອ້ຍ ເນາະ 565 ບາດ. ໂອເຄ ໄລ່ສິນຄ້າໃຫ້ທີມງານຢູ່ມື້ຄືນນີ້ ຈົນໄລ່ຜິດໄລ່ຖືກພີ່ນ້ອງ. ສະບາຍດີເດີເນາະ ຜູ້ໃດເຂົ້າມາແລ້ວທັກທາຍສະບາຍດີກັນເຈົ້າເນາະ. ຍິນດີຕ້ອນຮັບເຂົ້າສູ່ຫ້ອງໄລຟ໌ຂອງນ້ອງບຸນເພັງເນາະ. ຂອບໃຈຫຼາຍໆທີ່ໃຫ້ກຽດເຂົ້າຮ່ວມຮັບຟັງ. ສຳລັບສະບູ ສຳລັບສະບູອາໂລເວຣາຂອງເຮົາ ປົກກະຕິເຮົາຂາຍລາຄາປົກກະຕິຢູ່ທີ່ 550 ບາດເນາະ 550 ບາດ ແຕ່ວ່າເຮົາຈະມາຂາຍໃນລາຄາຕົວແທນ 117 ບາດເນາະ 117 ບາດ. ແລ້ວກະບໍດີ້ສະຄັບ ບໍດີ້ສະຄັບປົກກະຕິເຮົາຂາຍຢູ່ 350 ບາດເນາະ ເຮົາຈະມາຂາຍໃນລາຄາຕົວແທນໃນຊ່ວງໂປຣນີ້ເນາະ ເຮົາຈະມາຂາຍໃນລາຄາຕົວແທນໃນຊ່ວງໂປຣກໍຄືຢູ່ທີ່ 265 ບາດ. ເອົາ ຜູ້ໃດເຂົ້າມາ ຖ້າຫາກວ່າສົນໃຈ ຄອມເມັນມາ ຫຼືວ່າຈະໂທມາໂດຍກົງ ຄືຕົວນີ້ເນາະ ນີ້ໆ ເນາະ ເບີໂທຕິດຕໍ່ຂອງເອື້ອຍບຸນເພັງ ໂທມາໂດຍກົງເລີຍກໍໄດ້ ວັອດແອັບມາກໍໄດ້ເນາະ ພີ່ນ້ອງເນາະ. ແລະຢູ່ໃນນີ້ ອັນສຳຄັນອີກອັນໜຶ່ງກໍຄື ເຮົາຊື້ໃນລາຄາຕົວແທນຍັງບໍ່ແລ້ວພີ່ນ້ອງ ເຮົາສາມາດເປັນຕົວແທນໄດ້ ແລ້ວກໍໄດ້ຕຳແໜ່ງຜູ້ເລີ່ມຕົ້ນທຸລະກິດພ້ອມ. ໄດ້ຕຳແໜ່ງຜູ້ເລີ່ມຕົ້ນທຸລະກິດພ້ອມ ເພາະວ່າຢູ່ໃນບໍລິສັດຂອງເຮົາມັນມີສູງສຸດແຕ່ສາມຕຳແໜ່ງເນາະ ມີແຕ່ສູງສຸດສາມຕຳແໜ່ງ. ຕຳແໜ່ງທີໜຶ່ງຄືຕຳແໜ່ງຜູ້ເລີ່ມຕົ້ນທຸລະກິດນະ. ຖ້າປົກກະຕິແລ້ວ ຖ້າຫາກບໍ່ຊື້ຄົບຫ້າຊິ້ນ ເຮົາບໍ່ໄດ້ຕຳແໜ່ງຕົວນີ້. ແຕ່ຖ້າຫາກວ່າເຮົາຊື້ຄົບຫ້າຊິ້ນ ຄືເປັນຕຳແໜ່ງຜູ້ເລີ່ມຕົ້ນທຸລະກິດ ຫຼືວ່າເປັນຕຳແໜ່ງຕົວແທນຈຳໜ່າຍເນາະ ເປັນຕຳແໜ່ງຕົວແທນຈຳໜ່າຍ. ແລ້ວຖ້າຫາກວ່າຊື້ຄົບ 100 ຊິ້ນ ເຮົາຈະໄດ້ຕຳແໜ່ງແພລຕິນັມ ເປັນຕຳແໜ່ງແມ່ທີມໃຫຍ່ເນາະ ເປັນຕຳແໜ່ງແມ່ທີມໃຫຍ່. ແລ້ວກໍຖ້າຫາກວ່າຊື້ຄົບ 500 ຊິ້ນປຶບ ເຮົາສາມາດເປັນຕຳແໜ່ງໄດມອນ ແລ້ວກໍເປັນຕຳແໜ່ງທີ່ຄວບກັບເຈົ້າຂອງແບຣນເນາະ ເປັນຕຳແໜ່ງທີ່ຄວບກັບເຈົ້າຂອງແບຣນພີ່ນ້ອງ. ເມື່ອໃດທີ່ເຈົ້າສ້າງທັບທີມ ຫຼືວ່າເມື່ອໃດທີ່ເຈົ້າສາມາດຂະຫຍາຍຕົວແທນຂອງເຈົ້າໄປໃຫ້ມັນໄດ້ມີຍອດສັ່ງຊື້ເຂົ້າມາ 500,000 ບາດໃນເດືອນນັ້ນ ເຈົ້າກໍສາມາດຜະລິດສິນຄ້າເປັນຂອງເຈົ້າເອງໄດ້ຟຣີ ຮັບກຳໄລ 100% ຈ້າ. ໂອເຄເນາະ ສຳລັບມື້ນີ້ຝາກໄວ້ພຽງແຕ່ສ່ຳນີ້ ເອົາໄວ້ມື້ໜ້າພໍ້ກັນໃໝ່. ໄລຟ໌ນີ້ ບາຍບາຍ.